ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະພາມາເບິ່ງບໍ່ຄຳທອງແດງເຊໂປນເນາະ ທີ່ສະຖານທີ່ຕັ້ງຢູ່ເມືອງວິລະບູລີ. ນີ້ແມ່ນພາບຢູ່ທາງມຸມສູງ ຢູ່ເທິງສັນພູທີ່ຖ່າຍລົງໄປ ຈະເຫັນເປັນບໍ່ຄຳທີ່ຖືກຂຸດຄົ້ນ ເຊິ່ງຈະມີການຂຸດຄົ້ນຄຳ ແລະ ທອງແດງ ໄດ້ຫຼາຍໆໂຕນຕໍ່ປີເລີຍ. ນີ້ແມ່ນການຖ່າຍຢູ່ເທິງໂຮງງານໜ້ອຍໜຶ່ງເນາະ ເຊິ່ງເປັນບ່ອນທີ່ມີປາກກະເຊີ ກໍຄືເຂົາເຈົ້າຈະຂົນເອົາແຮ່ຄຳມາຖອກລົງປາກກະເຊີນີ້ ເພື່ອລົງໄປສູ່ໂຮງງານ. ມື້ນີ້ຂ້າພະເຈົ້າໄດ້ເຂົ້າມາເຮັດວຽກເປັນມື້ທຳອິດເນາະ ຢູ່ບໍລິສັດເຮົາມາກໍຄືໄດ້ເຂົ້າມາເຮັດຢູ່ແຖວໆໂຮງງານຄຳເນາະ. ມື້ນີ້ກຳລັງຍ່າງໄປຫາລົດທີ່ກຳລັງເຮັດວຽກຢູ່. ນີ້ກໍເປັນໂຮງງານຄຳຂອງບໍ່ຄຳທອງແດງເຊໂປນ. ມີບ່ອນເຮັດວຽກ ໜ້າວຽກທີ່ຈະເຮັດມື້ແລງ. ຕົວນັ້ນເປັນໂມ່ໃຫຍ່ເນາະ ທີ່ບົດຫີນຄຳໃຫ້ມັນໝຸນ ແລ້ວເອົາມາສະກັດອອກມາເປັນຄຳ. ລົດທີ່ເຮັດວຽກໃນມື້ແລງນີ້ ເບີ 117 ໂອ້ ຂີ້ຕົມເຕັມເລີຍ. ໂອ້ ຮອດແລ້ວ. ສະຖານທີ່ລອບໆ ກໍບໍ່ມີຫຍັງຫຼາຍເນາະ. ເອົາ ຂໍຈົບພຽງເທົ່ານີ້ກ່ອນ.